ຢ່າສູ່ເວົ້າ ອ້າຍພອງສີ ຂ້ອຍຊິບອກລາວເອງ. ເຈົ້າຮູ້ບໍ່ວ່າເມຍເຈົ້າຕິດຜູ້ບ່າວນ້ອຍ? ແມ່ນ ບໍ່ຈັກໂອນເງິນໂອນຄຳ ຊື້ໂທລະສັບໃຫ້ເຂົາ. ຫັ້ນເດ ກູວ່າແລ້ວ ພວກມຶງຊິມາຫາເລື່ອງໃສ່ເມຍກູອີກແລ້ວ. ພໍ່ເອີຍ ເຈົ້າກໍຟັງຂ້ອຍແດ່ຕິຫວາ ພວກຂ້ອຍເປັນລູກເຈົ້າໃດ໋ນີ້. ແມ່ນ ເຈົ້າເຫັນຄົນອື່ນດີກວ່າລູກ. ຊິຄົນອື່ນຈັ່ງໃດ ເມຍກູ ສາວແສງຫັ້ນ ອັນລາວຫັ້ນດີແສນດີ ອັນພວກມຶງຫາເລື່ອງແຕ່ມາໂຈມຕີລາວເນາະ. ພວກມຶງນີ້ມັນຕັ້ງລູກຂວາງອີ່ຫຼີໃດ໋. ເອີ ມຶງບໍ່ຮັບແລ້ວກໍແລ້ວ ກູແຈກກູທານຂອງມຶງໄປຊະ. ເຈົ້າກໍຟັງເຫດຟັງຜົນແດ່ຕິຫວາພໍ່ ອັນນີ້ຟັງແຕ່ເມຍເຈົ້າ. ໃນເມຍກູເປັນຄົນດີ ດີເລີດປະເສີດສີ ບໍ່ມີໃຜທຽບໃນໂລກ. ຢຸດ ບັກພອງສີ ມຶງບໍ່ຕ້ອງເວົ້າ. ອີກຸ້ງອີປືນີ້ຄືກັນ ພວກມຶງນີ້ຊົ່ວໃດ໋ ມາເວົ້າໃຫ້ເມຍກູວ່າເມຍກູບໍ່ດີນີ້. ຂອງລາວບໍ່ດີອີ່ຫຼີ. ພວກມຶງຫັ້ນຊິໃຫ້ລາວດີສ່ຳໃດອີກ? ວຽກເຮືອນວຽກຊານ ແຕ່ງຢູ່ແຕ່ງກິນກໍມີແຕ່ລາວ ແລ້ວພວກມຶງຊິເອົາແບບໃດອີກ? ໂອ້ຍ ຢ່າສູ່ບ້າຫຼາຍພໍ່ ວຽກເຮືອນວຽກຊານ ແຕ່ງຢູ່ແຕ່ງກິນກໍມີແຕ່ພວກຂ້ອຍນີ້ແຫຼະເຮັດ. ພວກມຶງນີ້ກໍຈະແມ່ນຂວາງອີ່ຫຼີເດີ ອາດຈະແມ່ນພວກມຶງຊັງເມຍກູແທ້ເນາະ ຫາຄວາມບໍ່ຈິງໃສ່ເມຍກູອີ່ຫຼີ. ກູວ່າພວກມຶງນີ້ກໍໃຫຍ່ເບິດແຫຼະ ກໍພໍອອກເຮືອນອອກຊານເບິດແຫຼະໄປ. ຫ້ວຍ ເຈົ້າເວົ້າແນວນີ້ ເຈົ້າຊິໄລ່ພວກຂ້ອຍໜີບໍ່ພໍ່? ກູບໍ່ໄດ້ໄລ່ ແຕ່ກູຢາກໃຫ້ພວກມຶງໄປໃຊ້ຊີວິດເບິ່ງວ່າມັນຊິເປັນແນວໃດ. ເຈົ້າກໍຫຼົງເມຍເຈົ້າໂພດພໍ່ເອີຍ ເລີຍບໍ່ຟັງລູກຟັງເຕົ້າ. ຢຸດ! ມຶງບໍ່ຕ້ອງເວົ້າ ບັກພອງສີ ພວກມຶງຄືກັນ ຄັນພວກມຶງບໍ່ປ່ຽນບໍ່ແປງນີ້ ພວກມຶງຊິບໍ່ໄດ້ຢູ່ນຳກູແຫຼະ ກູເບິ່ງຄັກແຫຼະ. ແຕ່ນີ້ຕໍ່ໄປຫັ້ນ ພວກມຶງຢ່າເວົ້າໃຫ້ເມຍກູອີກເດີ ຄັນກູໄດ້ຍິນນີ້ມີບັນຫາໂລດກັບກູນີ້. ໂອ້ຍ ໄປໃສລະ? ເອົ້າ ເງິນກັບຄຳໄປໃສເບິດບາດນີ້? ໂອ້ ຕາຍ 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 ບາດນີ້. ໂອ້ຍ ຕາຍບາດນີ້ ເງິນກໍບໍ່ເຫັນ ຄຳ 5-6 ບາດກໍບໍ່ເຫັນ. ໂອ້ຍ ຕ້ອງແມ່ນລູກຂວາງຊຸມນັ້ນແຫຼະເອົາໄປ. ເບິ່ງ ຊິໄປຈັດການພວກມັນກ່ອນ. ໂອ້ ມຶງມາຢູ່ນີ້ເນາະ ອີຂວາງ. ອ້າວ ມັນເປັນຈັ່ງໃດດຽວນີ້ພວກມຶງ? ກໍເປັນອີສັງ? ຍັງຊິມີໜ້າມາຖາມ. ມຶງແມ່ນບໍ່ລັກເງິນກັບລັກຄຳກູມາ? ເວົ້າໄປ. ຊິເວົ້າໄປອີ່ຫຍັງ? ກູໄປຫາບັກພອງສີ ພອງສີກໍວ່າບໍ່ໄດ້ເອົາ. ກູໄປຫາອີກຸ້ງ ອີກຸ້ງກໍບໍ່ໄດ້ເອົາ. ພວກນັ້ນບໍ່ໄດ້ເອົາ ກໍຊິແມ່ນມຶງນີ້ຕິເອົາ. ເອົ້າ ພໍ່ ຈະເປັນບ້າຊັ້ນບໍ? ຢູ່ຊື່ໆກໍຊິມາຫາເລື່ອງໃສ່ຂ້ອຍ. ບໍ່ແມ່ນເມຍເຈົ້າບໍ່ເອົາໄປ? ຫັ້ນເດ ອັນຄັນເວົ້າແລ້ວກໍຖິ້ມໂທດໃສ່ເມຍກູອີກ. ອັນສາວແສງຫັ້ນລາວບໍ່ແມ່ນຊິຄົນແນວນັ້ນເດີ. ສາວແສງນັ້ນລາວດີຄືຫຍັງນີ້ ບໍ່ແມ່ນລາວຊິຊົ່ວຄືພວກມຶງນີ້ ພວກລູກເນລະຄຸນ. ຫ້ວຍພໍ່ ຂ້ອຍບໍ່ໄດ້ເອົານາ ໃຫ້ເຈົ້າໄປຖາມເມຍເຈົ້າຄືນເບິ່ງຫັ້ນ. ນັ້ນເດ ຍັງຊິມາເວົ້າໃສ່ເມຍກູອີກ. ເອີ ມຶງບໍ່ຮັບແລ້ວກໍແລ້ວ ກູແຈກກູທານຂອງມຶງໄປຊະ. ເຈົ້າກໍຟັງເຫດຟັງຜົນແດ່ຕິຫວາພໍ່ ອັນນີ້ຟັງແຕ່ເມຍເຈົ້າ. ໃນເມຍກູເປັນຄົນດີ ດີເລີດປະເສີດສີ ບໍ່ມີໃຜທຽບໃນໂລກນີ້. ພໍ່ ຂ້ອຍມີເລື່ອງຊິບອກ. ເລື່ອງອີ່ຫຍັງ? ບໍ່ວ່າຕິຊິຫາເລື່ອງໃສ່ເມຍກູອີກ. ບໍ່ໄດ້ຫາເລື່ອງດອກ ຊິເວົ້າຄວາມຈິງສູ່ເຈົ້າຟັງ. ຢ່າສູ່ເວົ້າ ອ້າຍພອງສີ ຂ້ອຍຊິບອກລາວເອງ. ເຈົ້າຮູ້ບໍ່ວ່າເມຍເຈົ້າຕິດຜູ້ບ່າວນ້ອຍ? ແມ່ນ ບໍ່ຈັກໂອນເງິນໂອນຄຳ ຊື້ໂທລະສັບໃຫ້ເຂົາ. ຫັ້ນເດ ກູວ່າແລ້ວ ພວກມຶງຊິມາຫາເລື່ອງໃສ່ເມຍກູອີກແລ້ວ. ພໍ່ເອີຍ ເຈົ້າກໍຟັງຂ້ອຍແດ່ຕິຫວາ ພວກຂ້ອຍເປັນລູກເຈົ້າໃດ໋ນີ້. ແມ່ນ ເຈົ້າເຫັນຄົນອື່ນດີກວ່າລູກ. ຊິຄົນອື່ນຈັ່ງໃດ ເມຍກູ ສາວແສງຫັ້ນ ອັນລາວຫັ້ນດີແສນດີ ອັນພວກມຶງຫາເລື່ອງແຕ່ມາໂຈມຕີລາວເນາະ. ພວກມຶງນີ້ມັນຕັ້ງລູກຂວາງອີ່ຫຼີໃດ໋. ຫ້ວຍພໍ່ ທີ່ຂ້ອຍມາເຕືອນເຈົ້ານີ້ຍ້ອນຄວາມຫວັງດີເດ້ພໍ່. ຫວັງດີອີ່ຫຍັງດຽວນີ້? ກູເບິ່ງຄັກແຫຼະ ພວກມຶງກັບກູນີ້ຢູ່ນຳກັນບໍ່ໄດ້ແຫຼະ. ໜີໄປພວກມຶງ ພາກັນໜີໄປຈາກເຮືອນກູນີ້. ເຈົ້າໄລ່ພວກຂ້ອຍອີ່ຫຼີບໍ່ນີ້ພໍ່? ເອີ ຄັນພວກມຶງຊິຂວາງແນວນີ້ນີ້ ບໍ່ຕ້ອງຢູ່ນຳກັນ. ພໍ່ ຂ້ອຍຖາມເຈົ້າຄວາມຊື່ ເຈົ້າກໍຄິດວ່າຂ້ອຍເປັນລູກຢູ່ບໍ່? ແລ້ວພວກມຶງຄິດວ່າກູເປັນພໍ່ຢູ່ບໍ່? ຫາເລື່ອງໃສ່ເມຍກູເລີຍຢູ່. ເອີ ຄັນເຈົ້າເຫັນຜູ້ອື່ນດີກວ່າລູກ ໃຫ້ຂ້ອຍໜີ ຂ້ອຍກໍຊິໜີ. ຂ້ອຍກໍຊິໜີຄືກັນ. ເຈົ້າບໍ່ຕ້ອງເວົ້າ ອ້າຍພອງສີ ຂ້ອຍກໍຮູ້ວ່າເຈົ້າຊິໜີຄືກັນ. ໄປພວກເຮົາ. ໄປມັນວິດໆຊະ. ໂອ້ຍ ວ່າແຕ່ສາວແສງໄປໃສເດ ບໍ່ເຫັນແຕ່ເຊົ້າພຸ້ນ. ແສງ! ແສ ແສງ ໄປໃສເດ? ເບິ່ງ ໂທຫາເພິ່ນກ່ອນ. ເຈົ້າຢູ່ໃສນີ້ເຮີ້ຍ? ຢູ່ກັບຜູ້ບ່າວນ້ອຍຕິ ຂ້ອຍຊິມາຢູ່ນຳເຈົ້າອີ່ສັງ ເຖົ້າບໍ່ເຖົ້າ. ອ້າວ ທີ່ຜ່ານມາເຈົ້າບໍ່ໄດ້ຮັກຂ້ອຍບໍ່ເຮີ້ຍ? ຈະມາຊ່າງເວົ້າແທ້ ເຖົ້າບໍ່ເຖົ້າກໍຊິໃຫ້ຂ້ອຍຮັກເຈົ້າຊະບໍ່? ຄັນບໍ່ຮັກຂ້ອຍແລ້ວ ເຈົ້າມາຢູ່ນຳຂ້ອຍຫຍັງແຕ່ທີແລກພຸ້ນ? ຂ້ອຍຢາກໄດ້ເງິນເຈົ້າ ຖ້າເຈົ້າບໍ່ມີເງິນຈ້າງ ຂ້ອຍກໍບໍ່ມາຢູ່ນຳເຈົ້າດອກ. ໂອ້ຍ ຄືມາວ່າຈັ່ງຊັ້ນເຮີ້ຍ? ຄັນຊັ້ນເງິນໂຕເຮົາຢືມ ໂຕເອົາເຮືອນໄປຈຳຫັ້ນ ເອົາມາສົ່ງຂ້ອຍຄືນຕິ. ຜູ້ຂີ້ນີ້ ຢາກໄດ້ກໍໄປຟ້ອງເອົາ ຄັນມີຫຼັກຖານ. ໂອ້ຍ ເຈົ້າໂກງຂ້ອຍບໍ່ນີ້ເຮີ້ຍ? ຄັນຊັ້ນເງິນກັບຄຳຢູ່ເຮືອນ ກໍບໍ່ແມ່ນເຈົ້າບໍ່ເອົາໄປຊັ້ນ? ບັກເຖົ້າ. ເອົາມາສົ່ງຂ້ອຍຕິເຮີ້ຍ. ເອົ້າ ຕັດສາຍຊ້ຳບາດນີ້. ໂອ້ຍ ແສງເອີຍ ເຈົ້າຄືມາເຮັດກັບຂ້ອຍຈັ່ງຊີ້? ຂ້ອຍຮັກເຈົ້າເອົາແທ້ເອົາວ່າ. ມັນແມ່ນຄືຄວາມລູກບອກເບິດແນວນີ້. ໄອ້ເປັງ ເປັນຈັ່ງໃດເຈົ້າ? ຈັ່ງໃດເສຍໂຕຍ ມີວຽກບໍ່? ບໍ່ມີ ຊິມາບໍ່ດຽວນີ້ຫະ? ເປັນຈັ່ງໃດດຽວນີ້? 3-4 ເດືອນແລ້ວເດ້ ຕົ້ນທຶນກໍບໍ່ສົ່ງ ດອກກໍບໍ່ສົ່ງນີ້. ອ້າວ ສາວແສງເມຍຂ້ອຍລາວບໍ່ໄດ້ສົ່ງຊັ້ນບໍ່ຊັ້ນນະ? ຄືວ່າລາວສົ່ງໃຫ້ຄູ່ເດືອນຢູ່. ສົ່ງຫາອີ່ຫຍັງ? ແຕ່ມື້ຢືມຮອດມື້ນີ້ ຍັງບໍ່ທັນໄດ້ນຳພໍກີບຢູ່ດຽວນີ້. ໂອ້ຍ ຂ້ອຍກໍບໍ່ຮູ້ນຳເພິ່ນແລ້ວ ເງິນຢູ່ນຳເພິ່ນພຸ້ນເບິດ. ຢຸດ ມຶງບໍ່ຕ້ອງເວົ້າ ກູຮູ້ວ່າມຶງຊິເວົ້າຫຍັງຫັ້ນ. ຂ້ອຍບໍ່ສົນວ່າເງິນຊິຢູ່ນຳໃຜ ແຕ່ວ່າສັນຍານີ້ມັນອອກຊື່ເຈົ້າ ເຈົ້າຕ້ອງຮັບຜິດຊອບ. ໂອ້ຍເນາະ ອ້າວ ຕອນເຮົາຕົກລົງກັນຄືວ່າເປັນສັນຍາກູ້ຢືມ ບາດນີ້ຊະມາເປັນສັນຍາຊື້ຂາຍ. ທຸກມື້ນີ້ເຂົາກໍເຮັດຮູບການນີ້ເບິດຫັ້ນແຫຼະ. ຄັນເຈົ້າບໍ່ໃຊ້ ມີແຕ່ວ່າເຈົ້າອອກຈາກເຮືອນຫຼັງນີ້ເດ້. ໂອ້ຍ ຂໍແດ່ເສຍໂຕຍເອີຍ ເງິນກໍເມຍຂ້ອຍເອົາໄປ ໄປລາວກໍໄປເລີຍ ລາວຖິ້ມຂ້ອຍແດ່ດຽວນີ້. ເງິນຄຳກຳແກ້ວ ລາວກໍລັກຂອງຂ້ອຍໄປເບິດ. ຂ້ອຍບໍ່ຢາກຟັງບັນຫາຂອງເຈົ້າ. ບັນຫາຂອງຂ້ອຍຕອນນີ້ຄືຂ້ອຍຢາກໄດ້ເງິນ. ຄັນຂ້ອຍບໍ່ໄດ້ເງິນ ມີແຕ່ວ່າເຈົ້າໜີ. ໂອ້ຍ ຂ້ອຍຂໍແດ່ເສຍໂຕຍເອີຍ ຄັນເຈົ້າໄລ່ຂ້ອຍໜີ ຂ້ອຍຊິໄປຢູ່ໃສ? ລູກເຕົ້າຂ້ອຍໜີຈາກຂ້ອຍເບິດແລ້ວ. ແມ່ນຫຍັງກໍຢ່າ ໃຫ້ເວລາເຈົ້າ 3 ວັນ ໄປຫາດອກມາໃຫ້ຂ້ອຍ. ຄັນບໍ່ໄດ້ ມີແຕ່ວ່າເຈົ້າໜີ. ຄັນເຈົ້າບໍ່ໜີ ເຈົ້າເຈີບັນຫາຊີວິດໜັກໜ່ວງແທ້ໆ. ໂອ້ຍເນາະ ຊິເຮັດຈັ່ງໃດເດບາດນີ້? ເປັນຈັ່ງໃດສະກຸງ ຄືວ່າໂທບໍ່ໄດ້? ເບິ່ງ ໂທຫາຜ່ອງສີກ່ອນ. ໂອ້ຍ ບໍ່ຢູ່ເຮືອນຊ້ຳບໍນີ້? ປຶ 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 ໂອ້ຍ ໄປທາງໃດເດບາດນີ້ເນາະ? ໄປທາງໃດເດລູກຂ້ອຍນີ້ ໂທຫາກໍບໍ່ໄດ້. ໂອ້ຍ ເວນກຳຫຍັງເດເນາະ ກູນີ້ເນາະ. ເມື່ອຍກໍພໍເມື່ອຍ ເຂົ້າກໍບໍ່ທັນໄດ້ກິນ. ໂອ້ຍ ບໍ່ໄປດອກ ເມື່ອຍຫຼາຍ ນອນກ່ອນ. ເອົ້າ ແມ່ນຜູ້ໃດມານອນຢູ່ຫັ້ນ? ເອົ້າ ອີພໍ່ ພໍ່ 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 ລຸກ ລຸກ ມານອນອີ່ຫຍັງຢູ່ນີ້? ໂອ້ຍ ພໍ່ມາຫາເຈົ້າ ພໍ່ເມື່ອຍ ພໍ່ກໍເລີຍນອນຖ້າ. ເຈົ້າຄືບໍ່ໂທໃສ່ຂ້ອຍພໍ່? ພໍ່ໂທແລ້ວ ຈັກເທົ່າໃດສາຍ ລູກບໍ່ຮັບ. ວ່າແຕ່ເຈົ້າມາຫາຂ້ອຍ ເຈົ້າມີວຽກບໍ່ພໍ່? ໂອ້ຍ ພໍ່ວ່າຊິມາຂໍຢູ່ນຳເຈົ້າ. ໂທໃສ່ຕາກຸ້ງກໍບໍ່ໄດ້ ໂທໃສ່ຕາຜ່ອງສີກໍບໍ່ໄດ້ ຈັກເຂົາໄປໃສເບິດ. ໂອ້ຍ ເຈົ້າຊິໂທຫາເຂົາໄດ້ຈັ່ງໃດ? ຕາກຸ້ງກໍໄປຫາທຳງານຢູ່ໄທ ອ້າຍຜ່ອງສີກໍຕາຍແລ້ວ. ຮະ? ອ້າຍຜ່ອງສີຈະຕາຍແລ້ວ? ພໍ່ຄືບໍ່ຮູ້? ຊິຮູ້ຈັ່ງໃດ ແນວເຈົ້າບໍ່ສົນໃຈນຳລູກນຳເຕົ້າ. ຂ້ອຍໄປຫາຊິບອກຂ່າວ ເຈົ້າກໍບໍ່ອອກມາຫາ. ໂອ້ຍ ພໍ່ຊ່າງມາຊົ່ວແທ້ເດ. ວ່າແຕ່ອ້າຍເຈົ້າຫັ້ນເປັນຫຍັງຈັ່ງຕາຍລູກ? ລາວຜູກຄໍຕາຍ. ເປັນຫຍັງລະເພິ່ນຈັ່ງຜູກຄໍຕາຍ? ເພິ່ນຄຽດວ່າເພິ່ນຫັ້ນບໍ່ໄດ້ເວົ້າ EP 1 ເພິ່ນກໍບໍ່ໄດ້ເວົ້າ EP 2 ມາເພິ່ນກໍບໍ່ໄດ້ເວົ້າ ເພິ່ນກໍເລີຍຂ້າໂຕຕາຍ. ໂອ້ຍເນາະ ເປັນຄວາມຜິດຂອງພໍ່ນີ້ແຫຼະ ບໍ່ໃຫ້ມັນອອກຄວາມຄິດຄວາມເຫັນອີ່ຫຍັງ. ຂ້ອຍກໍຜິດຄືກັນພໍ່ ຂ້ອຍກໍເວົ້າຕັດຄຳລາວຕະຫຼອດ ວ່າແຕ່ເຈົ້າຫັ້ນເປັນຫຍັງຄືຊິມາຂໍຢູ່ນຳຂ້ອຍ ບັດເຮືອນເຈົ້າກັບເມຍເຈົ້າຫັ້ນເດ. ໂອ້ຍ ພໍ່ບໍ່ຢາກເວົ້າລູກເອີຍ ແມ່ແສງເຈົ້າຫັ້ນ ເພິ່ນບໍ່ໄດ້ດີຄືພວກເຈົ້າເວົ້າອີ່ຫຼີ. ເງິນຄຳກຳແກ້ວຂອງພໍ່ ເພິ່ນກໍລັກເອົາໄປຈົນເບິດ. ເຮືອນຊານບ້ານຊ່ອງ ເພິ່ນກໍຍົວະໃຫ້ພໍ່ເອົາໄປຈຳ. ໄດ້ເງິນແລ້ວເພິ່ນກໍໂຕນໜີ. ໄດ້ຍິນວ່າຕອນນີ້ເຂົາຈັບເຂົ້າຄຸກແລ້ວ ເພາະວ່າເພິ່ນໄປຕົ້ມຫຼາຍບ່ອນ. ແນ່ ບັດເງິນຄຳເຈົ້າເດ ພໍ່ບໍ່ໄດ້ຄືນບໍ່? ບໍ່ ບໍ່ໄດ້ລູກເອີຍ. ໄດ້ຍິນວ່າເພິ່ນເອົາໄປໃຊ້ກັບຜູ້ບ່າວເບິດ ໃຊ້ເງິນເບິດແລ້ວຈຶ່ງຖືກຈັບ. ເອົ້າ ບັດເຮືອນເຮົາເດພໍ່? ເຮືອນກໍເສຍໂຕຍມາຍຶດເອົາແລ້ວເດ ໄລ່ພໍ່ໜີນີ້. ຈັ່ງວ່າພໍ່ມາຂໍຢູ່ນຳເຈົ້ານີ້ ແລ້ວລູກຊິໃຫ້ພໍ່ຢູ່ນຳຢູ່ບໍ່? ເອີ ຢູ່ກໍຢູ່ ແຕ່ວ່າມັນຢາກຄັບແຄບແດ່ໃດ໋ ແນວເຮືອນເຊົ່າ. ເອີ ພໍ່ບໍ່ວ່າດອກ ກໍແນມແຕ່ລູກໃຫ້ອະໄພພໍ່ ແລະໃຫ້ພໍ່ຢູ່ນຳ. ເອີ ຄັນເຈົ້າບໍ່ຕິວ່າຄັບແຄບ ກໍຢູ່ນຳຂ້ອຍນີ້ລະພໍ່ ຂ້ອຍຊິຫາລ້ຽງເຈົ້າເອງດອກ. ອັນວ່າແຕ່ທາດດອກຜ່ອງສີມັນຢູ່ໃສ ພາພໍ່ໄປເບິ່ງແດ່ຕິ ພໍ່ຢາກເຫັນທາດມັນ. ມື້ອື່ນຂ້ອຍຈັ່ງຊິພາເຈົ້າໄປ ມື້ນີ້ມັນຄ່ຳແລ້ວ. ໄປໆ ເຂົ້າໄປພັກຜ່ອນຢູ່ໃນ ແຕ່ມັນຢາກຄັບແຄບແດ່ລະພໍ່ເອີຍ. ເອີ ຄັບແຄບພໍ່ກໍບໍ່ວ່າດອກ ມັນຊິມີບ່ອນຊຸກຫົວນອນ.